ນີ້ກຳລັງຊິເດີນທາງໄປທ່ຽວຫວຽດນາມ. ກຳລັງເດີນທາງໄປ. ຕອນນີ້ເຮົາມາຮອດໃສແລ້ວ? ປ້ຳນ້ຳມັນ. ມາເຮັດຫຍັງ? ໃສ່ນ້ຳມັນລົດ. ໃສ່ນ້ຳມັນລົດຢູ່ໃສ? ປ້ຳນ້ຳມັນຫຍັງ? ໃຈນ້ອຍ. ປ້ຳນ້ຳມັນຫຍັງ? ປ້ຳນ້ຳມັນ ປຕທ ເນາະ. ກຳລັງໃສ່ນ້ຳມັນທີ່ປ້ຳນ້ຳມັນ ປຕທ ຢູ່ສາຂາຢູ່ໜອງແຕ່ງ. ຕອນນີ້ເຮົາກໍມາຮອດພະບາດໂພນຊັນແລ້ວ. ເຢ້ ອັນນີ້ກໍຫົວຫຍຸ້ງເນາະ ນອນຫຼັບມານຳທາງ. ໄດ້ສະມາຊິກພັກໃໝ່ມາເພີ່ມອີກຄົນໜຶ່ງ. ອ້າຍຄົນທີສອງ ອັນນີ້ອ້າຍຄົນທີໜຶ່ງ. ຕອນນີ້ກໍຮອດຫຼັກ 20 ເນາະ. ຕອນນີ້ເຮົາກໍມາຮອດພູໄຮເນາະ ບັນຍາກາດວິວງາມ ສາວກໍງາມ. ເຢ້ ໂອ້ ສວຍງາມ. ອັນນີ້ເຮົາກໍມາຮອດຫຼັກ 20 ແລ້ວເນາະ. ປາຍກໍໄດ້ປາຍຫາ ກໍໄດ້ປາຍມາ ປາຍ. ໂອ້ໂຫ. ຕອນນີ້ກໍເວລາ 4 ໂມງປາຍເນາະ ມາຮອດຫຼັກ 20 ແລ້ວ ກຳລັງຊິມາພັກຢູ່ບ່ອນ. ເຢ້ ຕອນນີ້ເຮົາກໍມາຮອດອັນນ່າ ດ່ານແລ້ວເນາະ. ດ່ານຫວຽດນາມ. ລົມແຮງບໍ່? ໂອ້ ລົມແຮງ ມັນໜາວນະ. ຫຼັງຈາກເຮົາມາຮອດ ເຮົາກໍມາຊື້ຊິມຫວຽດ ເຕີມແສນດົງໄດ້ເທົ່າໃດ? ໄດ້ 7 ກິກປາຍ ຄຸ້ມ 7 ມື້. ຕອນນີ້ກໍຂ້າມປະຕູຊາຍແດນລະຫວ່າງປະເທດມາຢູ່ເບື້ອງຫວຽດນາມແລ້ວ. ຕອນນີ້ເຮົາກໍ ຂຶ້ນລົດມາແລ້ວເນາະ ແຕ່ວ່າລົດມັນຕິດແດ່ໜ້ອຍໜຶ່ງ ລົດກະຕິດ ຄົນກະຕິດ. ແມ່ນ. ລົດກະຈອດຢູ່ເລີຍ ໄປໃສບໍ່ໄດ້ເລີຍ. ອັນນີ້ກະແມ່ນດ່ານຫວຽດເນາະ ອັນນີ້ກະສາວຫວຽດນຳສອນລາວສູງ. ອັນກະແມ່ນລົດຕິດ ບ່ອນລົດຕິດ. ເຮົາກະມາຢູ່ບ່ອນດ່ານຊາຍແດນຫວຽດ ລົມແບບວ່າລົມແຮງຫຼາຍ. ສະບາຍດີເນາະ ຕອນນີ້ເຮົາກະມາຮອດໃນຕົວເມືອງຫວຽດໜ້ອຍໜຶ່ງ ແຕ່ບໍ່ຮູ້ວ່າເມືອງຫຍັງ ມີແຕ່ ຕອນນີ້ເຮົາກະເລີ່ມເຫັນທະເລໜ້ອຍໜຶ່ງແລ້ວນະ. ກິນເຂົ້າ. ເຢ້ ຕອນນີ້ເຮົາກະມາຮອດທະເລແລ້ວ ຄົນກະຫຼາຍເລີຍ. ຕອນນີ້ກະແລງແລ້ວເນາະ ແລ້ວກະເລີຍໄດ້ຂຶ້ນຈາກນ້ຳທະເລ ແລ້ວກະເລີຍຂຶ້ນມານັ່ງກິນເຂົ້າ ເຂົ້າເບິດແລ້ວ. ອາກາດທາງທະເລ ວິວ ວິວ ວິວ. ເຢ້ ຕອນນີ້ກັບມາແລ້ວ ແລ້ວມາແວ່ກິນຮ້ານເຂົ້າປຽກນີ້ແຫຼະ ໜ້າຈະແມ່ນປະມານນີ້ ແຕ່ເມື່ອກີ້ໃຊ້ Google Translate ຂຽນວ່າ ຈະເວົ້າເປັນຄວາມໄທວ່າ ອັນນ່າ ກ໋ວຍຕຽວຖ້ວຍເທົ່າໃດ ແບບປະມານນີ້ແຫຼະ ແຕ່ເບິ່ງຄັກລະຊົງຄືຊິໄດ້ຕົ້ມໝີ່ມາເນາະ. Google Translate ຄືວ່າຄາດດຽວວ່າຊິເປັນທາງລອດທີ່ດີ ແຕ່ສຸດທ້າຍກະບໍ່ເປັນທາງລອດທີ່ດີຊ້ຳ. ລອງຖາມຄວາມຮູ້ສຶກຄົນຢູ່ຂ້າງໜ້າ ກ໋ວຍຕຽວເປັນແນວໃດ? ຄວາມຮູ້ສຶກແບບວ່າໃຊ້ Google Translate ຊື້ເຄື່ອງນີ້. ພາກພູມໃຈ ຄືຊິເປັນອາຫານຫຼັກແລ້ວນີ້ນະ. ຕົ້ມໝີ່ ເອົາໄປມາຊິໄດ້ກິນເປັນຕົ້ມໝີ່ນະ. ອັນນີ້ແມ່ນ ອັນນີ້ກະແມ່ນ 35,000 ສາວ ແໝ ພໍນະ. ດຽວກິນເຂົ້າປຽກກ່ອນ ບາຍບາຍ. ເຢ້ ຄລິບມາຕັ້ງແຕ່ນະຄອນຫຼວງຫາຫວຽດນາມ ມັນກະຈົບແລ້ວເນາະ. ຖ້າຕິດຕາມຄລິບຕໍ່ໄປວ່າ ພວກເຮົາຊິໄປຫຼິ້ນໃສແດ່ຢູ່ໃນຫວຽດນາມ. ຢ່າລືມກົດໄລກັບກົດຕິດຕາມໃຫ້ເດີ ເພື່ອຈະບໍ່ພາດຄລິບຕໍ່ໄປ. ບາຍບາຍ.